ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ ແລະ ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ ປີ 1975 ພັກໄດ້ສຸມໃສ່ນຳພາສ້າງລະບົບການເມືອງການປົກຄອງປະຊາທິປະໄຕປະຊາຊົນ, ຟື້ນຟູບູລະນະພື້ນຖານການຜະລິດ, ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ໄດ້ສ້າງພື້ນຖານວັດຖຸເຕັກນິກ ແລະ ເສດຖະກິດວັດທະນະທຳຂອງລະບອບໃໝ່. ຍ້ອນສະພາບການພາກພື້ນ ແລະ ສາກົນໄດ້ມີການປ່ຽນແປງຢ່າງໃຫຍ່ຫຼວງໃນຊຸມປີ 80 ຫາ 90 ຂອງສະຕະວັດທີ 20 ອັນເປັນປັດໄຈສຳຄັນເຮັດໃຫ້ພັກເຮົາສະດຸ້ງໄວ, ພັກຈຶ່ງນຳພາລິເລີ່ມແນວທາງປ່ຽນແປງໃໝ່ຮອບດ້ານທີ່ມີຫຼັກການ. ແນວທາງປ່ຽນແປງໃໝ່ແມ່ນການບຸກທະລຸຈິນຕະນາການດ້ານທິດສະດີ, ພຶດຕິກຳກ່ຽວກັບສັງຄົມນິຍົມ, ແມ່ນບາດກ້າວອັນຈຳເປັນເພື່ອສ້າງບັນດາປະຖົມປັດໄຈໃຫ້ແກ່ການບັນລຸຈຸດໝາຍສັງຄົມນິຍົມ, ເຮັດໃຫ້ການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມເຂົ້າສູ່ລະບອບນິຕິກຳ, ຈຶ່ງໄດ້ອອກລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບທຳອິດ ໃນປີ 1991 ເຊິ່ງຖືເປັນບາດກ້າວສຳຄັນໃນການປົກຄອງຕາມກົດໝາຍ, ໂດຍໄດ້ຮັບການສະໜັບສະໜູນຈາກປະຊາຊົນລາວບັນດາເຜົ່າຢ່າງກວ້າງຂວາງ ທັງຢູ່ພາຍໃນ ແລະ ຕ່າງປະເທດ, ໄດ້ເປັນປັດໄຈສຳຄັນເສີມສ້າງຄວາມສາມັກຄີປອງດອງ ແລະ ຄວາມເປັນປຶກແຜ່ນໃນວົງຄະນະຍາດແຫ່ງຊາດ, ເຮັດໃຫ້ປະເທດຊາດມີສະຖຽນລະພາບ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ໄດ້ສ້າງປັດໄຈດຶງດູດການລົງທຶນ, ການຊ່ວຍເຫຼືອ ແລະ ການຮ່ວມມືຈາກບັນດາປະເທດເພື່ອນມິດ ແລະ ບັນດາອົງການຈັດຕັ້ງສາກົນ, ເຮັດໃຫ້ການພົວພັນຮ່ວມມືກັບຕ່າງປະເທດເປີດກວ້າງອອກ, ບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເວທີສາກົນ ແລະ ພາກພື້ນສູງເດັ່ນຂຶ້ນ. ຍ້ອນແນວທາງປ່ຽນແປງໃໝ່ຂອງພັກຍັງຖືກຕ້ອງ ແລະ ສອດຄ່ອງກັບສະພາບເງື່ອນໄຂຕົວຈິງໃນໄລຍະໃໝ່, ພັກລັດຖະບານໄດ້ເອົາໃຈໃສ່ກໍ່ສ້າງພະນັກງານ ແລະ ປັບປຸງບູລະນະກົງຈັກການຈັດຕັ້ງໃຫ້ເຂັ້ມແຂງ. ມະຕິກອງປະຊຸມໃຫຍ່ຄັ້ງທີ 5 ໄດ້ກຳນົດວ່າ ການສ້າງພະນັກງານຕ້ອງສົມຄູ່ກັບໜ້າທີ່ການເມືອງ, ທັງມີຄວາມໜັກແໜ້ນຢ່າງເປັນລະບົບຄົບຊຸດ, ມີລັກສະນະສືບທອດ ແລະ ຮັບປະກັນທາງດ້ານປະລິມານ ກໍຄືຄຸນນະພາບ, ແນໃສ່ຮັບປະກັນໃຫ້ແກ່ການສ້າງກົງຈັກລັດ ໃຫ້ເປັນລັດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນຢ່າງແທ້ຈິງ, ທີ່ເຄື່ອນໄຫວຕາມລັດຖະທຳມະນູນ ແລະ ກົດໝາຍ. ປີ 1992 ກົມການປົກຄອງ ແລະ ຄຸ້ມຄອງລັດຖະກອນໄດ້ຮັບການສ້າງຕັ້ງຂຶ້ນ, ເຊິ່ງເປັນກົງຈັກການຈັດຕັ້ງໜຶ່ງ ສັງກັດສຳນັກງານນາຍົກລັດຖະມົນຕີ, ມີພາລະບົດບາດໜ້າທີ່ຊ່ວຍລັດຖະບານ ແລະ ນາຍົກລັດຖະມົນຕີ ໃນການຄົ້ນຄວ້າແນວທາງ, ນະໂຍບາຍ, ບັນດານິຕິກຳ, ມະຕິຄຳສັ່ງຂອງລັດ ກ່ຽວກັບວຽກງານການປົກຄອງ ແລະ ວຽກງານລັດຖະກອນ, ເຮັດໜ້າທີ່ຄຸ້ມຄອງລັດຖະກອນ ແລະ ກວດກາບັນດາການຈັດຕັ້ງຂອງລັດ ໃນການຈັດຕັ້ງປະຕິບັດນະໂຍບາຍທີ່ໄດ້ກຳນົດອອກ ໃຫ້ເປັນໄປຕາມລະບຽບແບບແຜນ ແລະ ເອກະພາບກັນໃນທົ່ວປະເທດ, ຄົ້ນຄວ້າຖານະ, ມາດຖານ ແລະ ເງື່ອນໄຂການສ້າງຕັ້ງ, ການຍົກເລີກການຈັດຕັ້ງຂອງລັດແຕ່ລະຂັ້ນ, ລວມເຖິງອົງການຈັດຕັ້ງສະມາຄົມຕ່າງໆ ທີ່ບໍ່ແມ່ນອົງການຈັດຕັ້ງຂອງລັດຖະບານ. ໃນເວລານັ້ນ ປະກອບມີກົງຈັກຊ່ວຍວຽກຫົກພະແນກຄື ພະແນກບໍລິຫານ, ພະແນກການປົກຄອງຂັ້ນສູນກາງ, ພະແນກການປົກຄອງທ້ອງຖິ່ນ, ພະແນກຄຸ້ມຄອງລັດຖະກອນ, ພະແນກຝຶກອົບຮົມ ແລະ ກໍ່ສ້າງ ແລະ ພະແນກຄຸ້ມຄອງແຮງງານ, ນະໂຍບາຍ ແລະ ເງິນເດືອນ. ໃນເບື້ອງຕົ້ນມີພະນັກງານລັດຖະກອນທັງໝົດ 12 ທ່ານ ທີ່ມາຈາກສຳນັກງານຄະນະຈັດຕັ້ງສູນກາງພັກ ແລະ ໂຮງຮຽນການປົກຄອງແຫ່ງຊາດ. ອີງໃສ່ຄວາມຮຽກຮ້ອງຕ້ອງການ ແລະ ການຂະຫຍາຍຕົວຂອງໜ້າທີ່ວຽກງານ, ຈຶ່ງໄດ້ຮັບພະນັກງານເພີ່ມທີ່ມາຈາກສຳນັກງານຄະນະຈັດຕັ້ງສູນກາງພັກ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ຫ້ອງວ່າການສູນກາງພັກ, ພ້ອມທັງພະນັກງານທີ່ຮຽນຈົບຈາກພາຍໃນ ແລະ ຕ່າງປະເທດ, ເຮັດໃຫ້ມີພະນັກງານທັງໝົດ 32 ຄົນ, ໃນນັ້ນມີຍິງຫ້າຄົນ. ກົມການປົກຄອງທີ່ໄດ້ຮັບການສ້າງຕັ້ງຂຶ້ນໄລຍະນັ້ນ, ພວກເຮົາເຮັດພາລະບົດບາດ ອັນທີໜຶ່ງເປັນເສນາທິການໃຫ້ລັດຖະບານທາງດ້ານຄົ້ນຄວ້າກ່ຽວກັບວຽກງານການບໍລິຫານລັດ ແຕ່ສູນກາງລົງຮອດຂັ້ນບ້ານ. ຢາກໝາຍວ່າໜ້າທີ່ຂອງນາຍົກແມ່ນຫຍັງ? ໜ້າທີ່ຂອງລັດຖະບານແມ່ນຫຍັງ? ຫຼືວ່າໜ້າທີ່ ສິດໜ້າທີ່ຂອງລັດຖະມົນຕີ ຫຼືວ່າລັດຖະມົນຕີຊ່ວຍ ເຄີຍເວົ້າມາກ່ອນເນາະ ຫຼືວ່າຮອງລັດຖະມົນຕີໃນປັດຈຸບັນ, ສິດ ແລະ ໜ້າທີ່ຂອງເຈົ້າແຂວງ, ຮອງເຈົ້າແຂວງ, ເຈົ້າເມືອງ, ຮອງເຈົ້າເມືອງ ແລະ ນາຍບ້ານ. ແລະ ໜ້າທີ່ໃຫຍ່ອັນທີສອງ ພວກເຮົາເຮັດໜ້າທີ່ຖືວ່າຄຸ້ມຄອງ ແລະ ພັດທະນາລັດຖະກອນ. ແຕ່ກ່ອນພວກເຮົາເອີ້ນວ່າພະນັກງານ, ໝາຍວ່າກົມການປົກຄອງພວກເຮົາປະຕິບັດ ຊົນເຂົ້າ ແລະ ຊົນອອກ ແລະ ກະພັດທະນາບຸກຄະລາກອນໃຫ້ມັນສອດຄ່ອງກັບຄວາມຮຽກຮ້ອງຕ້ອງການ ເພື່ອຮັບປະກັນໃຫ້ແກ່ພາລະບົດບາດທັງສອງໜ້າທີ່ໃຫຍ່ນີ້ ແລະ ພວກເຮົາກໍໄດ້ຄົ້ນຄວ້າບັນດານິຕິກຳສຳຄັນຫຼາຍອັນ. ແລະ ນິຕິກຳດັ່ງກ່າວນີ້ ມັນສະແດງອອກອັນທີໜຶ່ງ ແລະ ສົມມຸດວ່າດຳລັດ 171 ເນາະ ຫຼື ດຳລັດ 172 173 175 178 ແລະ ອື່ນໆ. ໃນມະຕິກອງປະຊຸມໃຫຍ່ຄັ້ງທີ 7 ລັດຖະບານຕ້ອງສຸມໃສ່ເພີ່ມທະວີຄວາມສັກສິດຂອງລະບຽບກົດໝາຍ, ປະສິດທິພາບ ແລະ ຄວາມສັກສິດຂອງອຳນາດບໍລິຫານ, ສືບຕໍ່ບູລະນະກົງຈັກບໍລິຫານຢູ່ຂັ້ນສູນກາງ, ທ້ອງຖິ່ນ ແລະ ຮາກຖານ, ກຳນົດພາລະບົດບາດ, ແບ່ງຂັ້ນຄຸ້ມຄອງ ແລະ ສິດຂອບເຂດຂອງແຕ່ລະຂັ້ນໃຫ້ຈະແຈ້ງ, ຮັບປະກັນລັກສະນະໂປ່ງໃສ, ມີການກວດກາຮອບດ້ານ, ສ້າງກົນໄກການປະສານງານລະຫວ່າງຂະແໜງການຂັ້ນຕ່າງໆໃນກົງຈັກລັດໃຫ້ມີຄວາມກົມກຽວກັນ, ກຳຈັດແກ້ໄຂການເຮັດວຽກຜ່ານຫຼາຍຂອດ, ການສໍ້ລາດບັງຫຼວງທຸກຮູບແບບ ແລະ ເອົາໃຈໃສ່ບຳລຸງສ້າງຖັນແຖວພະນັກງານໃຫ້ມີຄຸນນະພາບ. ປີ 2004 ທະບວງການປົກຄອງ ແລະ ຄຸ້ມຄອງລັດຖະກອນ ໄດ້ສ້າງຕັ້ງຂຶ້ນ ໂດຍຍົກຖານະຈາກກົມການປົກຄອງ ແລະ ຄຸ້ມຄອງລັດຖະກອນ ເພື່ອປະຕິບັດໜ້າທີ່ເປັນເສນາທິການໃຫ້ແກ່ລັດຖະບານໃນການຄຸ້ມຄອງ ແລະ ພັດທະນາອົງການປົກຄອງຂັ້ນສູນກາງ ແລະ ທ້ອງຖິ່ນ, ຄຸ້ມຄອງພະນັກງານລັດຖະກອນ ແລະ ຄົ້ນຄວ້າກຳນົດລະບຽບການກ່ຽວກັບການສ້າງຕັ້ງອົງການຈັດຕັ້ງທາງສັງຄົມ, ລະບຽບການທີ່ພົວພັນເຖິງການຄຸ້ມຄອງ, ການພັດທະນາຊັບພະຍາກອນມະນຸດໃນກົງຈັກລັດ ເພື່ອຮັບໃຊ້ໃຫ້ແກ່ຜົນປະໂຫຍດຂອງລັດຖະກອນໃນເວລານັ້ນ. ກົງຈັກຊ່ວຍວຽກຂອງທະບວງການປົກຄອງ ແລະ ຄຸ້ມຄອງລັດຖະກອນປະກອບມີ ຫ້ອງການ, ກົມພັດທະນາການບໍລິຫານລັດ, ກົມຄຸ້ມຄອງລັດຖະກອນ ແລະ ກົມການປົກຄອງທ້ອງຖິ່ນ, ມີພະນັກງານລັດຖະກອນທັງໝົດ 106 ຄົນ. ການກຳນົດ ແລະ ການຄົ້ນຄວ້າຈຳນວນກະຊວງທີ່ມີປັດຈຸບັນນີ້ມີ 18 ກະຊວງ ແລະ ມີສາມອົງການທຽບເທົ່າ. ການຄົ້ນຄວ້າອັນນີ້ບໍ່ແມ່ນວ່າຄົ້ນຄວ້າປີໜຶ່ງສອງປີ. ເລີ່ມແຕ່ຂ້າພະເຈົ້າມາຢູ່ທະບວງການປົກຄອງ ເລີ່ມແຕ່ປີ 2005 ກະປີຕໍ່ມາກະແມ່ນໄດ້ເລີ່ມຄົ້ນຄວ້າກ່ຽວກັບການປັບປຸງກົງຈັກການຈັດຕັ້ງ. ເວລານັ້ນແມ່ນມີຄະນະປັບປຸງກົງຈັກຂັ້ນສູນກາງ ໂດຍແມ່ນທ່ານ ບຸນທອງ ເປັນຫົວໜ້າ ແລະ ຂ້າພະເຈົ້າເປັນຮອງ ແລະ ເປັນຜູ້ປະຈຳການ. ປະກອບມີບັນດານັກຄົ້ນຄວ້າຈາກພາກສ່ວນສຳຄັນປະກອບຢູ່ໃນຄະນະອັນນີ້ ແລະ ກໍໄດ້ຄົ້ນຄວ້າຢ່າງຈິງຈັງອີ່ຫຼີ ຈຶ່ງສຸດທ້າຍຈຶ່ງມາກຳນົດອອກມາເປັນ 18 ກະຊວງ ແລະ ສາມອົງການທຽບເທົ່າ. ການກຳນົດອັນນີ້ໄດ້ຜ່ານການນຳລັດຖະບານ, ໄດ້ຜ່ານກົມການເມືອງ, ຜ່ານຄະນະເລຂາຫຼາຍຄັ້ງ. ຂ້າພະເຈົ້າກໍຄິດວ່າຍັງຈະຕ້ອງໄດ້ສືບຕໍ່ປັບປຸງຕື່ມອີກລະຫວ່າງຂະແໜງການກັບສູນກາງ ແລະ ທ້ອງຖິ່ນ, ໂດຍຫັນໄປວ່າບັນດາກະຊວງເຮັດໜ້າທີ່ມະຫາພາກ, ທ້ອງຖິ່ນແມ່ນເປັນຜູ້ຈັດຕັ້ງປະຕິບັດແນວທາງ. ແຕ່ສິ່ງສຳຄັນຂ້າພະເຈົ້າເຫັນວ່າຍັງແມ່ນການປັບປຸງພາລະບົດບາດໜ້າທີ່, ຂອບເຂດຄວາມຮັບຜິດຊອບຂອງແຕ່ລະຂະແໜງການ ແລະ ສູນກາງທ້ອງຖິ່ນ ຄືການປັບປຸງຜູ້ບໍລິຫານກົງຈັກ. ອັນນີ້ສຳຄັນ. ກົງຈັກເຮົາຈັດວາງຈັ່ງຊີ້ ແຕ່ບໍ່ແມ່ນກົງຈັກຫາກບໍລິຫານກົງຈັກ, ແມ່ນຜູ້ຄົນບໍລິຫານກົງຈັກ. ສະນັ້ນ ການປັບປຸງລັດຖະກອນ, ຜູ້ບໍລິຫານປະຕິບັດຕາມພາລະບົດບາດຂອງຕົນ, ອັນນັ້ນແມ່ນສິ່ງສຳຄັນທີ່ຈະຄວນຈະເອົາໃຈໃສ່ໃນຂັ້ນຕໍ່ໄປ. ປີ 2011 ກະຊວງພາຍໃນໄດ້ຮັບການສ້າງຕັ້ງຂຶ້ນຕາມລັດຖະດຳລັດຂອງປະທານປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບເລກທີ 107/ປປທ ລົງວັນທີ 30 ມິຖຸນາ 2011 ມີພາລະບົດບາດເປັນເສນາທິການໃຫ້ລັດຖະບານ ໃນການຄຸ້ມຄອງມະຫາພາກກ່ຽວກັບການພັດທະນາການບໍລິຫານລັດ, ການປົກຄອງຂັ້ນສູນກາງ ແລະ ທ້ອງຖິ່ນ, ການຄຸ້ມຄອງລັດຖະກອນ, ການຄຸ້ມຄອງອົງການຈັດຕັ້ງສັງຄົມ, ວຽກງານສາມສ້າງ, ວຽກງານສຳຫຼວດວັດແທກ ແລະ ແຜນທີ່, ວຽກງານເອກະສານ, ວຽກງານຊົນເຜົ່າ ແລະ ສາສະໜາ, ວຽກງານຄຸ້ມຄອງພົນລະເມືອງ ແລະ ວຽກງານແຂ່ງຂັນ ແລະ ຍ້ອງຍໍໃນຂອບເຂດທົ່ວປະເທດ. ໂຄງປະກອບກົງຈັກຊ່ວຍວຽກກະຊວງພາຍໃນປະກອບມີ ຫ້ອງການ, ກົມຈັດຕັ້ງ ແລະ ພະນັກງານ, ກົມກວດກາ, ກົມແຜນການ ແລະ ການຮ່ວມມື, ກົມພັດທະນາການບໍລິຫານລັດ, ກົມການປົກຄອງທ້ອງຖິ່ນ, ກົມຄຸ້ມຄອງລັດຖະກອນ, ກົມແຜນທີ່ແຫ່ງຊາດ, ກົມເອກະສານແຫ່ງຊາດ, ກົມແຂ່ງຂັນ ແລະ ຍ້ອງຍໍ, ກົມປະເມີນຜົນ ແລະ ພັດທະນາລັດຖະກອນ, ກົມຄຸ້ມຄອງພົນລະເມືອງ, ກົມຊົນເຜົ່າ ແລະ ສາສະໜາ, ສະຖາບັນຄົ້ນຄວ້າວິທະຍາສາດການປົກຄອງ ແລະ ຝຶກອົບຮົມ, ສູນສຳຫຼວດວັດແທກ ແລະ ແຜນທີ່, ມີພະນັກງານລັດຖະກອນທັງໝົດ 492 ຄົນ, ຍິງ 196 ຄົນ. ພ້ອມດຽວກັນ, ລັດຖະບານໄດ້ມອບວຽກຄົ້ນຄວ້າ, ຕິດຕາມ ແລະ ຊຸກຍູ້ການປະຕິບັດນະໂຍບາຍ ສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາ ຕາມທິດສາມສ້າງ ໃຫ້ກະຊວງພາຍໃນເປັນຜູ້ຮັບຜິດຊອບ ຕາມແຈ້ງການເລກທີ 232/ຫສພ ຂອງຫ້ອງວ່າການສູນກາງພັກ ລົງວັນທີ 18 ກໍລະກົດ 2016. ເພາະວ່າສາມສ້າງນີ້ເປັນການສືບຕໍ່ປະຕິບັດວຽກງານສີ່ເນື້ອໃນ ສີ່ຄາດໝາຍທີ່ຜ່ານມາທີ່ເຄີຍໄດ້ປະຕິບັດ. ມັນມີຢູ່ສາມຈຸດປະສົງລະດັບຄາດໝາຍໃຫຍ່. ອັນທີໜຶ່ງ ສາມສ້າງແມ່ນການປະຕິບັດອັນເລິກເຊິ່ງເຖິງຖອງໃນເງື່ອນໄຂໃໝ່ ເພື່ອສ້າງປະຖົມປັດໄຈກ້າວຂຶ້ນຕາມເສັ້ນທາງທີ່ພັກ ແລະ ລັດໄດ້ກຳນົດໄວ້. ອັນທີສອງ ແມ່ນການເສີມຂະຫຍາຍສິດປະຊາທິປະໄຕ ແລະ ສິດເປັນເຈົ້າຂອງປະຊາຊົນບັນດາເຜົ່າ ກໍຄືອົງການປົກຄອງທ້ອງຖິ່ນ ຂັ້ນແຂວງ, ຂັ້ນເມືອງ, ຂັ້ນບ້ານ ຕິດພັນກັບຄວາມຮັບຜິດຊອບ ແລະ ຜົນປະໂຫຍດອັນຊອບທຳ. ອັນທີສາມ ແມ່ນການຊຸກຍູ້ໃຫ້ມີການພັດທະນາໃນໄລຍະບາດລ້ຽວໃໝ່ ເພື່ອປະຕິບັດສາມຈຸດປະສົງລະດັບຄາດໝາຍໃຫຍ່ນັ້ນ. ວຽກງານສາມສ້າງນີ້ໄດ້ປະຕິບັດຕາມກົນໄກ ແລະ ວິທີການຕົ້ນຕໍດັ່ງນີ້. ກົນໄກ ແລະ ວິທີການຕົ້ນຕໍອັນທີໜຶ່ງ ແມ່ນບັນດາກະຊວງອົງການຂັ້ນສູນກາງນີ້ ແມ່ນເຮັດພາລະບົດບາດຄຸ້ມຄອງມະຫາພາກເປັນຕົ້ນຕໍ. ສ່ວນການປະຕິບັດຕົວຈິງທຸກວຽກແມ່ນໃຫ້ທ້ອງຖິ່ນ ຂັ້ນແຂວງ, ຂັ້ນເມືອງ, ຂັ້ນບ້ານ ເປັນຜູ້ປະຕິບັດ. ອັນທີສອງ ແມ່ນເພີ່ມສິດ, ເພີ່ມຄວາມຮັບຜິດຊອບໃຫ້ແກ່ອົງການລັດຂັ້ນທ້ອງຖິ່ນ ເປັນຕົ້ນ ຂັ້ນແຂວງ, ຂັ້ນເມືອງ ມີສິດໃນການຄຸ້ມຄອງບໍລິຫານວຽກງານຂອງຕົນຢ່າງເຕັມສ່ວນ ບົນພື້ນຖານກົດໝາຍ ແລະ ລະບຽບຫຼັກການທີ່ມີໄວ້. ອັນທີສາມ ແມ່ນເປັນການຈັດສັນແບ່ງປັນຜົນປະໂຫຍດ ເພື່ອພັດທະນາໃຫ້ແກ່ທ້ອງຖິ່ນມັນສະໝ່ຳສະເໝີ ແລະ ມີການເໝາະສົມກັບຄວາມຮຽກຮ້ອງຕ້ອງການຕົວຈິງ, ເພາະວ່າທ້ອງຖິ່ນພວກເຮົານີ້ຢູ່ເຂດຫ່າງໄກສອກຫຼີກ ມີຄວາມຫຍຸ້ງຍາກທາງດ້ານທຶນຮອນ, ຈະຕ້ອງໄດ້ແບ່ງປັນໃຫ້ມັນເໝາະສົມ ເພື່ອຈະໄດ້ມີການພັດທະນາ. ຜ່ານການປະຕິບັດອັນນີ້ນີ້ ເຫັນວ່າທ້ອງຖິ່ນທີ່ມີການທົດລອງ ເປັນຕົ້ນແມ່ນບ້ານ ຫຼາຍບ້ານ ໄດ້ມີການເຕີບໃຫຍ່ຂະຫຍາຍຕົວ ແລະ ມີການພັດທະນານັບມື້ນັບດີຂຶ້ນ, ປະຊາຊົນພົ້ນຈາກຄວາມທຸກຍາກ. ນອກຈາກນີ້, ກົງຈັກການຈັດຕັ້ງຂອງອົງການປົກຄອງທ້ອງຖິ່ນ ທີ່ຢູ່ພາຍໃຕ້ການຊີ້ນຳທາງດ້ານວິຊາການຂອງກະຊວງພາຍໃນມີຄື ຂັ້ນແຂວງ ມີພະແນກພາຍໃນແຂວງ ແລະ ນະຄອນຫຼວງ, ຂັ້ນເມືອງ ມີຫ້ອງການພາຍໃນເມືອງ, ເທດສະບານ ແລະ ນະຄອນ. ເຊິ່ງການສ້າງຕັ້ງພະແນກພາຍໃນແຂວງ, ນະຄອນຫຼວງ ແລະ ຫ້ອງການພາຍໃນເມືອງ, ເທດສະບານ, ນະຄອນ ແມ່ນປະຕິບັດຕາມກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ. ພະແນກພາຍໃນແຂວງ ແລະ ນະຄອນຫຼວງ ສັງກັດໃນໂຄງປະກອບກົງຈັກຂອງອົງການປົກຄອງຂັ້ນແຂວງ ແລະ ນະຄອນຫຼວງ ພາຍໃຕ້ການຊີ້ນຳ ແລະ ຄຸ້ມຄອງໃນດ້ານຊີວິດການເມືອງຂອງອົງການປົກຄອງຂັ້ນແຂວງ ແລະ ນະຄອນຫຼວງ. ພ້ອມກັນນັ້ນ ກໍຢູ່ພາຍໃຕ້ການຊີ້ນຳກວດກາໃນດ້ານວິຊາການຂອງກະຊວງພາຍໃນ. ພະແນກພາຍໃນມີພາລະບົດບາດເປັນເສນາທິການ ແລະ ຊ່ວຍວຽກໃຫ້ແກ່ເຈົ້າແຂວງ, ເຈົ້າຄອງນະຄອນຫຼວງ ແລະ ລັດຖະມົນຕີກະຊວງພາຍໃນ ໃນການຄຸ້ມຄອງບໍລິຫານລັດກ່ຽວກັບຂະແໜງພາຍໃນຢູ່ຂັ້ນທ້ອງຖິ່ນ ປະກອບດ້ວຍຂົງເຂດວຽກງານຕ່າງໆ ເຊັ່ນ ພັດທະນາກົງຈັກການຈັດຕັ້ງ, ລະບຽບການບໍລິຫານລັດ, ການປົກຄອງ, ເຂດແດນເຊື່ອມຕໍ່, ວຽກງານລັດຖະກອນ, ການຈັດຕັ້ງສັງຄົມພົນລະເຮືອນ, ວຽກງານເອກະສານທາງການ, ວຽກງານແຜນທີ່, ວຽກງານຊົນເຜົ່າ, ວຽກງານສາສະໜາ, ວຽກງານແຂ່ງຂັນຍ້ອງຍໍ ແລະ ວຽກງານຄຸ້ມຄອງພົນລະເມືອງ, ຍົກເວັ້ນວຽກງານອອກບັດປະຈຳຕົວ, ສຳມະໂນຄົວ, ໜັງສືຜ່ານແດນ ແລະ ວຽກງານກ່ຽວກັບສັນຊາດ. ໃນໄລຍະທີ່ຜ່ານມານີ້ ການປັບປຸງກົງຈັກການຈັດຕັ້ງນີ້ ລວມທັງການກຳນົດຈຳນວນພົນຂອງຂະແໜງການຕ່າງໆ ທີ່ປະຈຳຢູ່ທ້ອງຖິ່ນນີ້ ແມ່ນລັດຖະມົນຕີ ຫຼືວ່າຫົວໜ້າອົງການທຽບເທົ່າກະຊວງ ເປັນຜູ້ຕົກລົງແຕ່ງຕັ້ງ ບົນພື້ນຖານຄວາມເປັນເອກະພາບກັບອົງການປົກຄອງທ້ອງຖິ່ນ, ໂດຍສະເພາະກໍແມ່ນການນຳຂັ້ນແຂວງຂອງອົງການປົກຄອງທ້ອງຖິ່ນນັ້ນເນາະ. ພາຍຫຼັງທີ່ພວກເຮົາໄດ້ປະຕິບັດນະໂຍບາຍສາມສ້າງເນາະ, ໂດຍສະເພາະແມ່ນຂັ້ນແຂວງເປັນຫົວໜ່ວຍຍຸດທະສາດ, ອັນເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງບ້ານເປັນຫົວໜ່ວຍພັດທະນານັ້ນເນາະ, ບັນດາກະຊວງອົງການນີ້ກໍໄດ້ຫັນໄປປະຕິບັດບົດບາດຄຸ້ມຄອງມະຫາພາກເປັນຕົ້ນຕໍ ແລ້ວໃນແງ່ປະຕິບັດ ຫຼື ຄວາມຮັບຜິດຊອບຫັ້ນແມ່ນມອບໃຫ້ອົງການປົກຄອງທ້ອງຖິ່ນຫັ້ນຫຼາຍຂຶ້ນ. ຄັນຊັ້ນລະ ກົນໄກການຕົກລົງກ່ຽວກັບການຈັດຕັ້ງຢູ່ທ້ອງຖິ່ນ ຫຼືວ່າການແຕ່ງຕັ້ງບຸກຄະລາກອນນີ້ ກໍແມ່ນມອບໃຫ້ອົງການປົກຄອງທ້ອງຖິ່ນເປັນຜູ້ຕົກລົງ, ແຕ່ວ່າບົນພື້ນຖານຄວາມເປັນເອກະພາບກັບບັນດາກະຊວງອົງການຢູ່ຂັ້ນສູນກາງ. ການປະຕິບັດແນວນີ້ກໍເພື່ອເຮັດໃຫ້ການກຳນົດການຈັດຕັ້ງຢູ່ແຕ່ລະທ້ອງຖິ່ນ ໂດຍສະເພາະແມ່ນຂັ້ນເມືອງນີ້ ໃຫ້ມັນແທດເໝາະກັບທ່າແຮງ ກໍຄືຈຸດພິເສດຂອງແຕ່ລະເມືອງເອງ. ພວກເຮົາຈະບໍ່ເຮັດເປັນເອກະພາບກັນຄືໃນໄລຍະທີ່ຜ່ານມາເນາະ. ສຳລັບການປະສານງານກັນກ່ຽວກັບການແຕ່ງຕັ້ງ, ຍົກຍ້າຍ ຫຼື ປົດຕຳແໜ່ງ ຫຼືວ່າວິໄນຕໍ່ພະນັກງານລັດຖະກອນນີ້ ມັນກໍຕ້ອງມີຄວາມເປັນເອກະພາບກັນສູງຫັ້ນແຫຼະເນາະ. ໃນປັດຈຸບັນນີ້ກໍຖືວ່າເຈົ້າແຂວງ ຫຼືວ່າເຈົ້າຄອງນະຄອນນີ້ເປັນຜູ້ແຕ່ງຕັ້ງ, ຍົກຍ້າຍ, ປົດຕຳແໜ່ງ ຫຼືວ່າປະຕິບັດວິໄນຕໍ່ຫົວໜ້າພະແນກ, ຮອງຫົວໜ້າພະແນກຂັ້ນແຂວງລົງມາເນາະ. ແຕ່ວ່າກໍຕ້ອງບົນພື້ນຖານຄວາມເປັນເອກະພາບກັບລັດຖະມົນຕີຂອງກະຊວງທີ່ກ່ຽວຂ້ອງເນາະ. ໃນບາງກໍລະນີດອກ, ກໍລະນີທີ່ວ່າຄວາມເຫັນບໍ່ເປັນເອກະພາບກັນລະຫວ່າງແຂວງກັບກະຊວງນີ້ ກະໃນລະບຽບກົດໝາຍເຮົາກໍກຳນົດໄວ້ວ່າຕ້ອງໄດ້ສະເໜີກະຊວງພາຍໃນເປັນຜູ້ພິຈາລະນາ ຫຼືວ່າເພື່ອນຳສະເໜີຂັ້ນເທິງພິຈາລະນາແກ້ໄຂຕາມຄວາມເໝາະສົມ. ແຕ່ວ່າສະພາບການດັ່ງກ່າວນີ້ມາຮອດປັດຈຸບັນນີ້ກໍບໍ່ທັນມີດອກ, ແຕ່ວ່າກົດໝາຍເຮົາກໍໄດ້ກຳນົດໄວ້ແນວນັ້ນເນາະ. ສຳລັບຢູ່ຂັ້ນເມືອງເນາະ ນີ້ແມ່ນເຈົ້າເມືອງ, ຫົວໜ້າເທດສະບານ, ເຈົ້ານະຄອນ ກໍເປັນຜູ້ແຕ່ງຕັ້ງ, ຍົກຍ້າຍ, ປົດຕຳແໜ່ງ ແລະ ປະຕິບັດວິໄນພະນັກງານຂັ້ນຫົວໜ້າຫ້ອງການ, ຮອງຫ້ອງການ ຂັ້ນເມືອງລົງມາ ກໍບົນພື້ນຖານເອກະພາບກັບພະແນກການຂັ້ນແຂວງທີ່ກ່ຽວຂ້ອງນະ. ສັງລວມແລ້ວຖືວ່າມາຮອດປັດຈຸບັນນີ້ ການຊ່ວຍເຫຼືອຂອງສາກົນເຂົ້າໃນວຽກງານຂອງຂະແໜງພາຍໃນພວກເຮົານີ້ກໍບໍ່ໜ້ອຍປານໃດ, ຖືວ່າຫຼາຍພໍສົມຄວນວ່າຊັ້ນຊະ. ກໍສາມາດຊ່ວຍເຫຼືອໃຫ້ການປັບປຸງ ຫຼືວ່າພັດທະນາວຽກງານຂອງຂະແໜງພາຍໃນພວກເຮົານີ້ໄດ້ດີພໍສົມຄວນຫັ້ນແຫຼະ, ເຮັດໃຫ້ວຽກງານຂອງພວກເຮົານີ້ກໍມີການເຕີບໃຫຍ່ຂະຫຍາຍຕົວໃນດ້ານຕ່າງໆ ເປັນຕົ້ນແມ່ນການສ້າງນິຕິກຳ, ລະບຽບກົດໝາຍຕ່າງໆ ແລ້ວກໍແນະນຳການຈັດຕັ້ງປະຕິບັດ, ຈັດຝຶກອົບຮົມເນາະ ແລ້ວກໍສ້າງຄວາມເຂັ້ມແຂງໃຫ້ແກ່ພະນັກງານຂອງພວກເຮົາທັງຂັ້ນສູນກາງ ແລະ ທ້ອງຖິ່ນໄດ້ຢ່າງເປັນປົກກະຕິເນາະ. ຫ້ອງການພາຍໃນເມືອງ, ເທດສະບານ ແລະ ນະຄອນ ສັງກັດໃນໂຄງປະກອບກົງຈັກຂອງອົງການປົກຄອງຂັ້ນເມືອງ, ເທດສະບານ ແລະ ນະຄອນ ຢູ່ພາຍໃຕ້ການຊີ້ນຳຄຸ້ມຄອງດ້ານຊີວິດການເມືອງຂອງອົງການປົກຄອງຂັ້ນເມືອງ, ເທດສະບານ ແລະ ນະຄອນ ແລະ ຢູ່ພາຍໃຕ້ການຊີ້ນຳກວດກາດ້ານວິຊາການຂອງກະຊວງພາຍໃນ, ພະແນກພາຍໃນແຂວງ ແລະ ນະຄອນຫຼວງ. ຫ້ອງການພາຍໃນເມືອງ, ເທດສະບານ ແລະ ນະຄອນ ມີພາລະບົດບາດເປັນເສນາທິການ ແລະ ຊ່ວຍວຽກໃຫ້ແກ່ເຈົ້າເມືອງ, ຫົວໜ້າເທດສະບານ, ຫົວໜ້າພະແນກພາຍໃນແຂວງ, ນະຄອນຫຼວງ ໃນການຄຸ້ມຄອງບໍລິຫານລັດກ່ຽວກັບວຽກງານພາຍໃນຢູ່ຂັ້ນເມືອງ, ເທດສະບານ ແລະ ນະຄອນ ປະກອບດ້ວຍຂົງເຂດວຽກງານຕ່າງໆ ເຊັ່ນ ພັດທະນາກົງຈັກການຈັດຕັ້ງ, ລະບຽບການບໍລິຫານລັດ, ການປົກຄອງ, ເຂດແດນເຊື່ອມຕໍ່, ວຽກງານລັດຖະກອນ, ການຈັດຕັ້ງສັງຄົມພົນລະເຮືອນ, ວຽກງານສຳເນົາເອກະສານທາງລັດຖະການ, ວຽກງານແຜນທີ່, ວຽກງານຊົນເຜົ່າ, ວຽກງານສາສະໜາ, ວຽກງານແຂ່ງຂັນຍ້ອງຍໍ ແລະ ວຽກງານຄຸ້ມຄອງພົນລະເມືອງ, ຍົກເວັ້ນວຽກງານອອກບັດປະຈຳຕົວ, ສຳມະໂນຄົວ, ໜັງສືຜ່ານແດນ ແລະ ວຽກງານກ່ຽວກັບສັນຊາດ. ຖືວ່າວຽກງານໃຈກາງຂອງຂະແໜງພາຍໃນ ແມ່ນວຽກງານການປົກຄອງ, ເຊິ່ງການປົກຄອງຄືພວກເຮົາຮູ້ນຳກັນ ແມ່ນຮູບແບບຂອງການຄຸ້ມຄອງລັດ, ຄຸ້ມຄອງສັງຄົມຂອງປະເທດໃດໜຶ່ງ ຕາມລະບອບການເມືອງ ແລະ ຄ່ານິຍົມທາງສັງຄົມຂອງປະເທດນັ້ນ. ສຳລັບການປົກຄອງທີ່ດີ ແມ່ນໝາກຫົວໃຈຂອງການບໍລິຫານລັດ. ດ້ວຍເຫດນັ້ນ, ການປັບປຸງບູລະນະການປົກຄອງ ມັນຮຽກຮ້ອງໃຫ້ມີວິໄສທັດ, ມີການກຳນົດຍຸດທະສາດໃນໄລຍະຍາວ ແລະ ຄວາມຈຳເປັນໃນດ້ານຕ່າງໆ ເພື່ອຮັບປະກັນໃຫ້ການປັບປຸງມີຄວາມເໝາະສົມກັບຄວາມສາມາດຂອງອຳນາດລັດ. ທັງໝົດນັ້ນແມ່ນສ່ອງແສງເຖິງຂີດຄວາມສາມາດໃນການຜັນຂະຫຍາຍແນວທາງນະໂຍບາຍເຂົ້າໃນການຈັດຕັ້ງປະຕິບັດວຽກງານທາງດ້ານການເມືອງ, ການປົກຄອງ, ເສດຖະກິດ, ສັງຄົມ. ນອກນີ້ ລັດຍັງເປີດໂອກາດໃຫ້ແກ່ອົງການຈັດຕັ້ງທາງສັງຄົມ ແລະ ພາກເອກະຊົນ ໃຫ້ມີສ່ວນຮ່ວມໃນການປະກອບສ່ວນເຂົ້າໃນການພັດທະນາໃນດ້ານຕ່າງໆ, ລວມທັງການປະກອບຄຳຄິດຄຳເຫັນຕໍ່ນະໂຍບາຍຂອງພັກຂອງລັດ, ກໍຄືແຜນການແຜນງານຕ່າງໆທີ່ຈະວາງອອກ, ເພື່ອເຮັດໃຫ້ວິໄສທັດຂອງຂະແໜງການພາຍໃນປາກົດຜົນເປັນຈິງ ແລະ ເປັນຮູບປະທຳນັ້ນ, ຂະແໜງພາຍໃນໄດ້ກຳນົດຍຸດທະສາດໃນການພັດທະນາຂະແໜງການໃນໄລຍະ 10 ປີຂ້າງໜ້າຄື ໜຶ່ງ ແຕ່ນີ້ຮອດປີ 2025 ກົງຈັກການຈັດຕັ້ງຂອງລັດ ນັບຕັ້ງແຕ່ຂັ້ນສູນກາງ ແລະ ທ້ອງຖິ່ນ ຈະຕ້ອງໄດ້ປັບປຸງໃຫ້ກະທັດລັດ, ມີຄວາມເຂັ້ມແຂງ, ເຄື່ອນໄຫວມີປະສິດທິພາບ, ມີຄວາມຄ່ອງຕົວກັບເງື່ອນໄຂຂອງແຕ່ລະໄລຍະ, ສາມາດຮ່ວມມືປະສານງານ ແລະ ເຊື່ອມໂຍງກັບບັນດາປະເທດຂອງສະມາຊິກອາຊຽນ, ກໍຄືພາກພື້ນ ແລະ ສາກົນ ໃນການເຄື່ອນໄຫວວຽກງານຂອງຕົນ. ໃນ 15 ປີຕໍ່ໜ້າ, ຂະແໜງພາຍໃນໄດ້ກຳນົດວິໄສທັດວ່າ ການບໍລິຫານລັດເຂັ້ມແຂງ, ກົງຈັກການຈັດຕັ້ງມີສະຖຽນລະພາບ, ລັດຖະກອນມີຄວາມສາມາດ ແລະ ຊຳນານງານແບບມືອາຊີບ, ກົນໄກການບໍລິການຂອງລັດກະທັດຮັດ, ສະດວກ, ວ່ອງໄວ ແລະ ປະຊາຊົນເພິ່ງພໍໃຈຕໍ່ກັບການບໍລິການຂອງລັດ. ເພື່ອສຳເລັດວິໄສທັດດັ່ງກ່າວ, ຂະແໜງພາຍໃນໄດ້ກຳນົດຈຸດໝາຍລວມຍຸດທະສາດໄລຍະ 10 ປີ ຄື ປີ 2016 ຫາ 2025 ໂດຍຈະເລັງໃສ່ ໜຶ່ງ ການປັບປຸງວຽກງານການປົກຄອງການບໍລິຫານລັດ. ໃນ 10 ປີຂ້າງໜ້າ, ວຽກງານການປົກຄອງບໍລິຫານລັດຕ້ອງໄດ້ຮັບການປັບປຸງໃຫ້ມີຄຸນນະພາບ ເພື່ອໃຫ້ຂະແໜງພາຍໃນ ແລະ ບັນດາການຈັດຕັ້ງຂອງລັດໄດ້ເຄື່ອນໄຫວປະຕິບັດໜ້າທີ່ຢ່າງມີປະສິດທິພາບ, ໂດຍໄດ້ກຳນົດເປັນແຜນງານບຸລິມະສິດດັ່ງນີ້: ທົບທວນ ແລະ ປັບປຸງກົງຈັກການຈັດຕັ້ງລັດທຸກຂັ້ນໃຫ້ແທດເໝາະ ແລະ ສອດຄ່ອງກັບເງື່ອນໄຂໃໝ່, ກະທັດຮັດ, ເຂັ້ມແຂງ, ເຄື່ອນໄຫວມີປະສິດທິພາບ ແລະ ມີສະຖຽນລະພາບ, ສາມາດປະສານງານ ແລະ ເຊື່ອມໂຍງເຂົ້າປະຊາຄົມໃນພາກພື້ນ. ຄົ້ນຄວ້າສ້າງຕັ້ງກົງຈັກການຈັດຕັ້ງໃໝ່ທີ່ເຫັນວ່າມີຄວາມຈຳເປັນ, ກຳນົດມາດຕະຖານ ແລະ ເງື່ອນໄຂຂອງກົງຈັກແຕ່ລະປະເພດ ເຊັ່ນ ກະຊວງ, ອົງການທຽບເທົ່າກະຊວງ, ອົງການບໍລິຫານລັດຕ່າງໆ. ປັບປຸງລັດຖະທຳມະນູນໃຫ້ສອດຄ່ອງກັບສະພາບການຂະຫຍາຍຕົວທາງດ້ານເສດຖະກິດ, ວັດທະນະທຳສັງຄົມຂອງປະເທດ ແລະ ສອດຄ່ອງກັບການເຊື່ອມໂຍງເຂົ້າສາກົນ ແລະ ພາກພື້ນ, ໂດຍສະເພາະປະຊາຄົມອາຊຽນ, ພ້ອມທັງປັບປຸງກົດໝາຍວ່າດ້ວຍລັດຖະບານ, ກົດໝາຍກ່ຽວກັບການປົກຄອງທ້ອງຖິ່ນ, ຂໍ້ກຳນົດກ່ຽວກັບສາຍພົວພັນລະຫວ່າງລັດຖະບານກັບອົງການປົກຄອງທ້ອງຖິ່ນ, ລະບຽບການ, ຂັ້ນຕອນການມອບສິດ, ໜ້າທີ່ ແລະ ຄວາມຮັບຜິດຊອບໃຫ້ແກ່ອົງການປົກຄອງທ້ອງຖິ່ນຕາມທິດສາມສ້າງ. ຄົ້ນຄວ້າກຳນົດຍຸດທະສາດວຽກງານຄຸ້ມຄອງພົນລະເມືອງ, ລວມທັງວຽກງານຊົນເຜົ່າ ແລະ ສາສະໜາ. ສອງ ການປັບປຸງວຽກງານລັດຖະກອນ, ຄົ້ນຄວ້າ ແລະ ປັບປຸງບັນດານິຕິກຳເພື່ອການຄຸ້ມຄອງລັດຖະກອນໃຫ້ແທດເໝາະ ແລະ ສອດຄ່ອງກັບສະພາບເງື່ອນໄຂໃໝ່ ແລະ ການເຊື່ອມໂຍງເຂົ້າກັບພາກພື້ນ, ສ້າງຕັ້ງຄະນະກຳມາທິການຄຸ້ມຄອງລັດຖະກອນ ຫຼື ອົງການຄຸ້ມຄອງລັດຖະກອນ ປະຕິບັດໜ້າທີ່ຄຸ້ມຄອງລັດຖະກອນ ແລະ ຄົ້ນຄວ້າປັບປຸງກົງຈັກຊ່ວຍວຽກຂອງຄະນະກຳມາທິການໃຫ້ແທດເໝາະ. ສາມ ການປັບປຸງເຕັກນິກການປົກຄອງ, ຄົ້ນຄວ້າປັບປຸງບັນດານິຕິກຳທີ່ພົວພັນກັບວຽກງານຄຸ້ມຄອງສຳເນົາເອກະສານ, ວຽກງານສຳຫຼວດວັດແທກ ແລະ ວຽກງານແຂ່ງຂັນຍ້ອງຍໍ ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ. ສີ່ ປັບປຸງລະບົບ ແລະ ກົນໄກການສະໜອງການບໍລິການຂອງລັດເພື່ອການປົກຄອງທີ່ດີ, ແຜນງານສ້າງ ແລະ ປັບປຸງນິຕິກຳ ແລະ ລະບຽບການກ່ຽວກັບກົນໄກການບໍລິການຂອງລັດ ແລະ ແຜນງານປັບປຸງ ແລະ ຂະຫຍາຍສູນບໍລິການຜ່ານປະຕູດຽວຂອງຂະແໜງການ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດຢູ່ແຕ່ລະຂັ້ນ, ຂັ້ນກະຊວງ, ອົງການ, ຂັ້ນແຂວງ ແລະ ຂັ້ນເມືອງ. ຫ້າ ການຮ່ວມມືສາກົນ, ຮ່ວມມືກັບບັນດາປະເທດເພື່ອນມິດ ເຊັ່ນ ສາທາລະນະລັດສັງຄົມນິຍົມຫວຽດນາມ, ສາທາລະນະລັດປະຊາຊົນຈີນ ແລະ ຄູ່ຮ່ວມພັດທະນາໃນວຽກງານຂະແໜງພາຍໃນ. ເຖິງແມ່ນວ່າວຽກງານການປົກຄອງ ແລະ ຄຸ້ມຄອງລັດຖະກອນໄດ້ມີການປັບປຸງປ່ຽນແປງຫຼາຍຄັ້ງກໍຕາມ, ແຕ່ການປັບປຸງປ່ຽນແປງນັ້ນແມ່ນໄດ້ອີງໃສ່ຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນແຕ່ລະໄລຍະ. ແຕ່ໜ້າທີ່ຕົ້ນຕໍນັ້ນກໍຍັງແມ່ນກົງຈັກໜຶ່ງຊ່ວຍວຽກລັດຖະບານໃນການຄົ້ນຄວ້າປັບປຸງ ພັດທະນາວຽກງານການປົກຄອງ ແລະ ຄຸ້ມຄອງລັດຖະກອນໃຫ້ກ້າວສູ່ຄຸນນະພາບໃໝ່, ທັນສະໄໝ ແລະ ສອດຄ່ອງກັບທ່າອ່ຽງລວມຂອງສາກົນ ແລະ ພາກພື້ນ. ບໍ່ວ່າໄລຍະໃດກໍຕາມ, ຄະນະພັກ, ຄະນະນຳ ກໍຄືສະມາຊິກພັກ, ພະນັກງານລັດຖະກອນກະຊວງພາຍໃນ ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງຂອງຕົນ ໃນການເປັນເສນາທິການຮັບໃຊ້ພັກລັດຖະບານ ດ້ວຍຄວາມຈົງຮັກພັກດີ, ສັດຊື່ບໍລິສຸດຕໍ່ພັກ, ຕໍ່ລັດ ແລະ ຕໍ່ປະເທດຊາດ. ພະນັກງານລັດຖະກອນກະຊວງພາຍໃນມີຄວາມຈິງໃຈຕໍ່ການຮັບໃຊ້ລັດຖະບານ ແລະ ບໍລິການປະຊາຊົນດ້ວຍຄວາມຫ້າວຫັນ, ດຸໝັ່ນຂະຫຍັນພຽນ ແລະ ເສຍສະຫຼະເວລາສ່ວນຕົວ ເພື່ອເຮັດໜ້າທີ່ລວມຂອງພັກລັດ ທີ່ໄດ້ຮັບມອບໝາຍໃຫ້ດ້ວຍຄວາມສະໝັກໃຈ, ມີຄວາມສາມັກຄີເປັນເອກະພາບ, ຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ທັງມີມະນຸດສຳພັນ, ນັບຖືຮັກແພງເພື່ອນຮ່ວມງານ, ຮັກແຂກແພງຄົນທີ່ເຂົ້າມາໃຊ້ບໍລິການດ້ວຍຄວາມເຕັມໃຈ. ດັ່ງຄຳຂວັນປະຈຳກະຊວງພາຍໃນທີ່ວ່າ, ວິໄສທັດກວ້າງໄກ, ບໍລິຫານໂປ່ງໃສ, ວິຊາການກ້າວໄກ, ບໍລິການວ່ອງໄວ, ຈິດໃຈເບີກບານ.